ລົ້ມໄດ້ຕ້ອງລຸກໃຫ້ໄດ້, ລົ້ມກໍພຽງລຸກ, ຊ້າແດ່ບໍ່ເປັນໃດ, ບໍ່ຕ້ອງແລ່ນແຂ່ງກັບໃຜ, ໃຊ້ຊີວິດປຽບດັ່ງໂມງ ທີ່ຍ່າງໄປຂ້າງໜ້າໃນທຸກມື້ຢ່າງສະໝ່ຳສະເໝີ, ບໍ່ຕ້ອງກ້າວກະໂດດ, ບໍ່ຕ້ອງແຂ່ງ. ຟ້າຫຼັງຝົນຍ່ອມງາມສະເໝີ, ພຽງເຮົາຕ້ອງອົດທົນ. ຝົນໃນຊີວິດຂອງຄົນເຮົາຕົກບໍ່ເທົ່າກັນ, ບາງຄົນຕົກຄາວໜຶ່ງ, ບາງຄົນຕົກຫຼາຍ, ບາງຄົນຕົກໜັກຫຼາຍ. ແຕ່ເຊື່ອເທາະ, ຖ້າເຮົາຮູ້ຈັກກາງຄັນຮົ່ມໃຫ້ກັບຕົນເອງ ແລ້ວມັນຈະຜ່ານໄປຄືດັ່ງທຸກຄັ້ງທີ່ເຮົາເຄີຍຜ່ານມາ. ມັນຍັງບໍ່ແມ່ນວັນສຸດທ້າຍຂອງເຮົາແນ່ນອນ. ເມື່ອຍທໍ້ແລ້ວໄດ້ອັນໃດ? ເຈົ້າຈະບໍ່ຍ່າງຕໍ່ໄປບໍ? ເຈົ້າຈະຢູ່ສ່ຳນີ້ບໍ? ຍ້ອນຄວາມເມື່ອຍຄວາມທໍ້ຂອງເຈົ້າ, ເປັນຫຍັງເຈົ້າບໍ່ລຸກຂຶ້ນມາກ່ອນ? ລຸກຂຶ້ນມາອີກຈັກເທື່ອ, ຢ່າໄປທໍ້ກັບມັນ, ຍ່າງກ້າວຕໍ່ໄປ, ສູ້ກັບບັນຫາ, ຫາວິທີ. ບໍ່ມີດອກບັນຫາທີ່ບໍ່ມີທາງອອກ. ໃຫ້ເຮົາຄິດວ່າການຜິດພາດນີ້ຈະນຳໄປສູ່ຄວາມຈະເລີນໃນອະນາຄົດ. ການຜິດພາດນີ້ຈະເປັນເຫດເປັນປັດໄຈທີ່ເຮັດໃຫ້ເຮົາບໍ່ກັບໄປຜິດພາດຊ້ຳແບບເກົ່າອີກ. ຄວາມຜິດພາດນີ້ຈະເຮັດໃຫ້ເຮົາເຂັ້ມແຂງໃນການຮຽນຮູ້ຕາມຄວາມເປັນຈິງໃນປັດຈຸບັນ. ເຮົາຈະບໍ່ກັບມາທຸກແບບນີ້ອີກ. ຍອມຮັບໄດ້ບໍ່? ຖ້າເຈົ້າຍອມຮັບໄດ້, ເຈົ້າເອງກໍຈະມີຄວາມສຸກ. ຊີວິດຄົນເຮົາກໍປຽບເໝືອນດັ່ງດວງຕາເວັນ, ມີຕົກໄດ້ກໍມີຂຶ້ນໄດ້. ຂໍພຽງອົດທົນຖ້າເວລາ, ເມື່ອເຖິງເວລາ, ທຸກສິ່ງທຸກຢ່າງກໍຜ່ານໄປເອງ. ຂໍໃຫ້ເລື່ອງຊົ່ວຮ້າຍນັ້ນຜ່ານໄປ, ຂໍໃຫ້ເລື່ອງດີໆເຂົ້າມາໃໝ່, ພ້ອມກັບຊີວິດໃໝ່ໆ.